ແລ້ວທຸກຄົນເອີຍ ເວົ້າກັນວ່າບ່າຍຊິຮອດບ່ອນຢູ່ ບໍ່ຮອດແລ້ວບາດນີ້ ເປັນໄປແລ້ວລົດບ່າວສັນຍານີ້ ໂສ້ຂາດທຸກຄົນ. ໂອ້ຍ ວ່າຂຶ້ນຮອດເທິງຍັງຊິຂາດອີກ. ໂອ້ ຂາດບາດນີ້ເມືອໄດ໋ອ້າຍ. ຕອນນີ້ໄດ້ແຕ່ພາວະນາໃນໃຈທຸກຄົນ ກໍຄືຢາກໃຫ້ພໍແຫຼ່ງນ້ຳ ພໍໄດ້ພັກຢູ່ອາໄສ. ນີ້ທຸກຄົນ ນ້ຳກິນ ນ້ຳກິນນ້ຳໃຊ້ ປະມານນີ້ລະທຸກຄົນ. ມັນຊິເປັນຕາກິນຢູ່ບໍ່ອ້າຍນີ້? ຈັ່ງວ່ານີ້ໄດ້ ລອງເບິ່ງນີ້ ສະເບິ່ງດູ. ເຮົາປັກຂືດແລ້ວເປັນທີ່ຮຽບຮ້ອຍທຸກຄົນນີ້. ອັນນີ້ຈະເປັນໜອງຄວາຍນະ. ແຖວນີ້ຈະບໍ່ມີຜູ້ຄົນມາເລີຍທຸກຄົນເອີຍ. ແຕ່ວ່າຊ້າງນີ້ທຸກຄົນ ຊ້າງນີ້ມັນມາໃນນີ້ ຮອຍມັນໃໝ່ໆເລີຍ ເມື່ອວານມື້ຊືນນີ້ໂລດ. ເຮົາຕ້ອງຟັງລະຫັດຊ້າງ ຢ່າມັນມາທຸກຄົນ. ພາວະນາໃນໃຈບໍ່ໃຫ້ມັນມາໃກ້ໃນນີ້ນະ ເພາະວ່າມັນເປັນຊ້າງປ່າ ມັນດຸເດືອດນະທຸກຄົນ. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາໄດ້ເດີນທາງຂຶ້ນພູເຂົາອີກທຸກຄົນ. ມື້ນີ້ເຮົາໄດ້ຂຶ້ນສອງຄົນກັບພານໃຫຍ່ ຫຼືວ່າພານຈິດທຸກຄົນເອີຍ. ທັງພານທອງແທ້ ແລ້ວກໍພານມອງ ພານຕ້ອມ ພານຮຽງ ຍັງຄາວຽກ ຫຼືວ່າຍັງຄາພາລະກິດຢູ່ ເຂົາເຈົ້າຂຶ້ນນຳຫຼັງທຸກຄົນເອີຍ. ໄປ ບາດນີ້ຕິດຕາມຕາມຖະໜົນຫົນທາງເລີຍທຸກຄົນ ເພາະວ່າເຮົາຊິຂຶ້ນຕອນນີ້ກໍຄ່ອນຂ້າງຍາກທຸກຄົນເອີຍ ເພາະວ່າໄດ້ຂຶ້ນສອງຄົນ ທີມງານມາບໍ່ຄົບນະ. ນີ້ທຸກຄົນ ເຮົາຊິໄດ້ຍ່າງຂຶ້ນກ່ອນໄດ໋ ຍ່າງຂຶ້ນໄປໄວ້ເຄື່ອງກັບອ້າຍເພິ່ນ ຫຼັງຈາກນັ້ນເຮົາຈັ່ງຊິໄດ້ລົງມາເອົາລົດຂຶ້ນ ເພາະວ່າເຮົາຊິເອົາເຄື່ອງທີ່ໂຕມັນໜັກນີ້ຂຶ້ນໄປໄວ້ຕາມພັກຕາມອັນ ພັກເທິງ ເວົ້າງ່າຍໆວ່າພັກເທິງທຸກຄົນ ເຮົາຊິໄປໄວ້ຢູ່ພັກທີ່ສູງໆກວ່າໝູ່ເລີຍນະ. ຫຼັງຈາກນັ້ນເຮົາຈັ່ງຊິໄດ້ລົງມາເອົາລົດເຮົາ ມັນຈັ່ງຈະເບົາ. ຂະໜາດວ່າແຕ່ເຊົ້າເດ້ທຸກຄົນນີ້ ກໍຍັງເມື່ອຍແຫຼະ ເອົາຂອງຂຶ້ນຊື່ໆ. ຄັນເອົາລົດຂຶ້ນນີ້ຈັກຊິສ່ຳໃດທຸກຄົນ ເບິ່ງຄວາມຊັນ ໂອ້ ໂອ້ ທຸກຄົນ ປູ້ນ ໂອ້ຍ ທາງທີມງານກໍມາບໍ່ຄົບທີມທຸກຄົນ ມາກັບພານໃຫຍ່ ພານຈິດສອງຄົນ. ໂອ້ ບໍ່ຮູ້ວ່າຊິລອດຫຼືບໍ່ນະ. ໄປລຸຍອ້າຍບາດນີ້. ຍົກຂຶ້ນຕິນະ. ຂຶ້ນໄດ້ບໍ່? ຍັບຂຶ້ນໃໝ່ດູ. ເຈົ້າຍົກແລ້ວເຮົາຊິດັນ. ເຈົ້າຂຶ້ນດູ ຂ້ອຍຊິຄ່ອຍດຶງຂຶ້ນ. ດຽວເດີ ດຽວເດີ. ເອີ ເອີຍ ມັນຊິຊັງ. ດຽວ. ເມື່ອຍທຸກຄົນ. ໂອ້ຍ ເອົາຂຶ້ນກັບອ້າຍເພິ່ນສອງຄົນ ຄາຍແຕ່ວ່າລົດມັນເບົາແດ່ທຸກຄົນ ຄຳວ່າລົດຊິໜັກໆນີ້ບໍ່ລອດນະ. ໂອ້ຍ ອີກຢ່າງກໍເຮົາຂຶ້ນຕອນເຊົ້ານະ ນີ້ກໍປະມານ 7 ໂມງປາຍທຸກຄົນ 7 ໂມງ 8 ໂມງ. ຄັນວ່າເຮົາຂຶ້ນຊ່ວງທ່ຽງໆນີ້ ພໍດີສະຫຼົບເລີຍ. ລົດເຮົາຂຶ້ນໄປໄວ້ຢູ່ພັກເທິງ ຄືພັກເທິງນີ້ ພັກໂຕທີສາມພຸ້ນທຸກຄົນ ເຮົາໄປປະໄວ້ ຍັງເຫຼືອອີກສາມພັກ ວິດສາມພັກນີ້ກໍໂອເຄທຸກຄົນ. ມື້ນີ້ຄາດວ່າຊິໄດ້ໄປພັກເຊົາຢູ່ພຸ້ນແຫຼະ ຫຼັງຖ້ຳພະລັງທຸກຄົນ ຫຼືວ່າຖ້ຳຜີຫຼອກ. ຂຶ້ນຮອດພັກນີ້ແຫຼະທຸກຄົນ. ເປັນຈັ່ງໃດ ຊິລອດຢູ່ບໍ່ອ້າຍແນວນີ້? ບໍ່ລອດກໍຈຳເປັນແລ້ວ ສູ້ເຕັມ. ຄິດວ່າຊົ່ວໂມງໜຶ່ງເຮົາຊິວິດຢູ່ບໍ່ພັກພູນີ້? ໜ້າຊິວິດຢູ່ ໜ້າຊິວິດເນາະ ເພາະວ່າເຮົາໄປເປັນຊ່ວງເປັນຊ່ວງເດ້. ແມ່ນ ໄປລຸຍບາດນີ້ ພຸ້ນແຫຼະທຸກຄົນເອີຍ. ທາງອ້າຍເພິ່ນວ່າຊິພາໄປພັກຢູ່ດ່ານພະລັງພຸ້ນແຫຼະ ບ່ອນໃດມີນ້ຳແລະຢູ່ບ່ອນຫັ້ນ ແມ່ນບໍ່ອ້າຍ? ແມ່ນໆ ຊ່ວງຍາມແລ້ງເຮົາຕ້ອງອາໄສນ້ຳໄດ໋. ແມ່ນ ຄືຍາມຝົນແລະຢູ່ໝ່ອງໃດກໍໄດ້. ຍາມຝົນນີ້ລຳບາກທຸກຄົນ ຜູ້ໃດຢູ່ໃກ້ນ້ຳຫຼາຍນີ້ກໍຄືຖາກນີ້ຈະຫຼາຍ. ໂອ້ ງາມ ເສົາກົມເຂົາເຈົ້ານີ້ເນາະ. ເສົາໄມ້ຫຍັງອ້າຍນີ້ຫະ? ແຕ້ ເສົາໄມ້ແຕ້. ປາດໂທ້ ທຸກຄົນເອີຍ ບ່າວສັນຍາຢາກມາຢູ່ແຖວນີ້ເດ້ເນາະ ຄືຊິຄັກ. ຂອງພັນຈອດເພິ່ນ. ແຕ່ວ່າຂ້ອຍບໍ່ເອົາໄດ້ໄມ້ແນວນີ້ ຄັນວ່າມາຢູ່ກໍຊິເອົາແບບເຈົ້າພຸ້ນແຫຼະ ຕົ້ນລະ 3500 ພຸ້ນແຫຼະ ແນວມັນຄັກ. ຍ່າງຂຶ້ນໄວ້ເຄື່ອງ ແລ້ວກໍລົງໄປເອົາລົດອີກ ທຸກຄົນເອີຍ ເພື່ອຊິໄດ້ຮອດ. ໂອ້ຍ ຂຶ້ນລົງແຕ່ລະເທື່ອນີ້ນັບ 2-3 ຊົ່ວໂມງ ທຸກຄົນ ຈັ່ງຊິໄດ້ໄປ ເພາະວ່າຄວາມຊັນຂອງມັນພຸ້ນ ເຫັນບໍ່? ເພື່ອຊິໄດ້ລົງຮອດລຸ່ມອີກ ມັນບໍ່ແມ່ນຂອງງ່າຍໆເດ້ທຸກຄົນເອີຍ. ພີ້ແຫຼະ ພັກຕົ້ນນີ້ແຫຼະ ເຮົາຊິນັ່ງ. ໂອ້ ລົງໄປພຸ້ນແມ່ນໝົດເລີຍ ລົດເຮົາພຸ້ນຢູ່ລຸ່ມສຸດພຸ້ນໂລດ ຊັນຈິງດິງລົງເລີຍ. ເຈົ້າຢູ່ນີ້ເດີ. ໄດ້ປຽບແຕ່ວ່າມັນສູງຢູ່ແຫຼະເນາະ. ໂອ້ ເດີ. ໂອ້ ໄປ ໂຍກຂຶ້ນໄປຍັງດະ. ແລ້ວທຸກຄົນເອີຍ ເວົ້າກັນວ່າບ່າຍຊິຮອດບ່ອນຢູ່ ບໍ່ຮອດແລ້ວບາດນີ້ ເປັນໄປແລ້ວ ລົດບ່າວສັນຍານີ້ ໂສ້ຂາດທຸກຄົນ. ໂອ້ຍ ເມື່ອຍເດ້ ໂອ້ ຂາດໄປທີ່ຮຽບຮ້ອຍແລ້ວ ທາງອ້າຍເພິ່ນລົງໄປເອົາແລ້ວ. ໂອ້ຍ ເຈົ້າວ່າເຮັດໃສ່ກັນແບບນີ້ ໝົດຊ່ຳນີ້ມັນຄັກບາດນີ້. ລຽບຮ້ອຍທຸກຄົນເອີຍ ບາດນີ້ຊິໄດ້ນັ່ງຖ້າອ້າຍເພິ່ນອີກ ທັງອ້າຍຈິດ ຫຼືວ່າພັນຈິດ ຫຼືວ່າພັນໃຫຍ່ ທຸກຄົນ ເພິ່ນໄດ້ລົງໄປເອົາຂໍ້ຕໍ່ລົດຈັກ ຫຼືວ່າຂໍ້ຕໍ່ໂສ້ມັນນະ ພຸ້ນແຫຼະ ເພື່ອເຮົາຊິໄດ້ຮອດຄ່ຳ ທຸກຄົນເອີຍ. ບາດນີ້ເຮົາຊິໄດ້ນອນຖ້າໃນນີ້ແຫຼະ ຖ້າເພິ່ນມາ ທັງອ້າຍເພິ່ນມາແຫຼະທຸກຄົນ ເພິ່ນລົງໄປແຕ່ 9 ໂມງພຸ້ນນະ ຕອນນີ້ກໍ 10 ໂມງ ຊິເຂົ້າ 11 ໂມງ. ໂອ້ ພໍແຮງ ແຕ່ວ່າບ່າວສັນຍານີ້ບໍ່ໄດ້ເມື່ອຍປານເພິ່ນດອກທຸກຄົນ. ຈະໄດ້ເມື່ອຍບໍ່ອ້າຍ? ໂອ້ຍ ມື້ໂນ້ນນີ້ເມື່ອຍເດີ. ໄປຊື້ໃໝ່ບໍ່ ຫຼືຈັ່ງໃດດຽວນີ້ຫະ? ໄປເອົາໃນເຮືອນຫັ້ນແຫຼະ. ເອົາໂຕເກົ່າ. ແມ່ນ. ຖອນເອົາໂຕເກົ່າທຸກຄົນເອີຍ. ມີແຕ່ວ່າຕໍ່ແລ້ວກໍຊິຂຶ້ນເລີຍນະບາດນີ້. ເບິ່ງບາດນີ້ ຖືກກັນຢູ່ບໍ່ເດ້ເນາະ? ຖືກຢູ່ດອກເນາະ. ຖືກ ຖືກ ພໍດີເລີຍ. ແຕ່ເກົ່າຂ້ອຍຖືດີໄດ໋ໂຕນີ້ໄດ໋ ຂ້ອຍມັກໃຫ້ຄົນຕາມທາງ ບັດໂຕເອງກໍໝົດ. ຍ່າງຮອດແລ້ວກໍຍ່າງມາໂລດບໍ່? ບໍ່ໄດ້ເຊົາເມື່ອຍເລີຍ? ບໍ່ ໄປແກ້ວແລ້ວກໍມາແລ້ວນີ້. ຄີມເຮົາກໍບໍ່ມີ. ເບິ່ງບາດນີ້ ບໍ່ວ່າຂຶ້ນຮອດເທິງຍັງຊິຂາດອີກ. ໂອ້ ຂາດບາດນີ້ເມືອໄດ໋ອ້າຍ ແມ່ນບໍ່? ຢ່າເວົ້າຈັ່ງຊັ້ນຕິ. ເອົ້າ ບໍ່ເທິງກັນບໍ່? ໂຢ ເອົາອອກມາໃສ່ກ່ອນ. ນີ້ ປັບບາດນີ້ ເບິ່ງມັນຊິຕົກ ມັນຕົກມາຈັກຊິ ຕ້ອງດັນກັບຫຼັງຊິ. ອ້າວ ບາດນີ້ລຽບຮ້ອຍທຸກຄົນ ບາດນີ້ ລອງເບິ່ງ ເຂົ້າໄດ້ບໍ່? ຖອຍຫຼັງລອງເບິ່ງ. ອ້າວ ບາດນີ້ມີແຕ່ກຽມລຸຍບາດນີ້. ສຳເລັດເຄັ່ງຄືເກົ່າທຸກຄົນເອີຍ ບາດນີ້ ເພາະວ່າມັນຂາດຂໍ້ໜຶ່ງ ມາໃສ່ກໍພໍດີຄືເກົ່າເນາະ. ມີແຕ່ວ່າ ເລີ່ມຊິໄປຕໍ່ທຸກຄົນເອີຍ. ຄັນວ່າເຮົາເດີນທາງນີ້ ວິດຜັກພູແຕ່ດົນແລ້ວເນາະອ້າຍເນາະ. ແມ່ນ ວິດແລ້ວປານນີ້. ເພື່ອຊິຂຶ້ນໄດ້ມາຮອດພີ້ ໃຈກໍຊິຂາດທຸກຄົນເອີຍ. ວິດແຫຼະ ວິດຫຼັງພູແຫຼະ. ໂອ້ຍ ມີແຮງ ເຮົາເມື່ອຍຊ່ຳນີ້ຍັງບໍ່ປານໃດທຸກຄົນ ແຕ່ວ່າທາງພັນໃຫຍ່ພັນຈິດເພິ່ນຕິ ໂສ້ລົດຂາດ ຍ່າງໄປເອົາຢູ່ບ້ານອີກ ຂຶ້ນມາກໍຍູ້ໃສ່ກັນອີກ. ເປັນຈັ່ງໃດອ້າຍ? ຮະ? ພໍໄປພໍມາຢູ່. ຂຶ້ນທາງນີ້ກັບຂຶ້ນທາງນັ້ນ ໂຕໃດດີກວ່າກັນ? ຂຶ້ນທາງນັ້ນພຸ້ນແຫຼະ. ຂຶ້ນທາງນັ້ນບໍ່? ທາງນັ້ນມັນຊິຕ່ຳເດ້ ທາງນີ້ມັນເຍີນ. ແມ່ນ ອັນນີ້ສູງ ສູງທຸກບ່ອນເລີຍເນາະ. ແມ່ນ. ທາງນັ້ນມັນຢາກຕ່ຳຫຼາຍທຸກຄົນ. ທາງນັ້ນຫັ້ນເສຍຢ່າງດຽວ ມັນໃກ້ບ້ານເຮົາ. ແມ່ນ. ທາງນີ້ມັນໄກບ້ານ. ມັນໄກບ້ານ. ແຕ່ວ່າບັດລົງໄຄແດ່ໄດ໋ອີກ. ລົງໄຄແດ່ແລ້ວ ເຮົາລົງຄ່ອຍເດ້. ແມ່ນ ລົງເລື້ອຍໆ ທຸກຄົນ ມີແຕ່ຈອງໄວ້ ຄັນຢາກຍູ້ໄວກໍຍູ້ໄປເລີຍເນາະ. ແມ່ນ. ວ່າແລ້ວ ແລ້ວກໍຍັງບໍ່ແລ້ວເດ້ທຸກຄົນ. ແລ້ວແຕ່ເອົາຂຶ້ນແຕ່ລົດເທົ່ານັ້ນ ແຕ່ວ່າເຄື່ອງຂອງເຮົານີ້ຍັງຢູ່ລຸ່ມຄືເກົ່າ ຊິໄດ້ຫຼົບໄປເອົາເຄື່ອງຂອງອີກທຸກຄົນ. ໂອ້ຍ ຢ່າມັນ ທ່ຽວສຸດທ້າຍກໍວ່າແມ່ນນະ. ເອົາເຄື່ອງຂອງມາລົດແລ້ວທຸກຄົນບາດນີ້. ໂອ້ຍ ມີແຮງວິດແລ້ວທຸກຄົນເອີຍ. ມີແຕ່ເຮົາຊິໄດ້ເດີນທາງຕໍ່ບາດນີ້ ພຸ້ນແຫຼະ ໄປຫາເບິ່ງບ່ອນທີ່ມັນມີແຫຼ່ງນ້ຳທຸກຄົນ ຈັ່ງຊິໄດ້ພັກຜ່ອນກິນເຂົ້າ. ຮອດຖຽງນານ້ອຍແລ້ວທຸກຄົນບາດນີ້. ໂອ້ຍ ເມື່ອຍທຸກຄົນເອີຍ. ຮອດແລ້ວບາດນີ້. ເອົາ ເຮົາຊິພັກຜ່ອນໃນນີ້ກ່ອນ ຈັກຊົ່ວໂມງໜຶ່ງ 2 ຊົ່ວໂມງທຸກຄົນ. ຫຼັງຈາກນັ້ນເຮົາກໍຊິໄດ້ເດີນທາງຕໍ່. ຮອດຖຽງເປັນທີ່ຮຽບຮ້ອຍແລ້ວບາດນີ້. ເອົາມາລູກຊາຍຫຼ້າຫາ. ເອົາອອກອັນນັ້ນແດ່ ໃຫ້ຍືດແຂ້ງຍືດຂາແດ່. ແມ່ນທຸກຄົນເອີຍ. ໂອ້ ສະບູເຮົາຢູ່ເທິງພຸ້ນຍັງຄືເກົ່າ. ໄປໄດ້ນ້ຳໃນເຮົາ. ໂອ້ຍ ບົກແລ້ວທຸກຄົນ ບົກແລ້ວບາດນີ້. ໝັດກະຫຼາຍອີ່ຫຼີທຸກຄົນ ຕິດແຕ່ບໍ່ຍ່າງເຂົ້າພຸ້ນ ເຕັມແຂ້ງແລ້ວ. ໂອ້ຍ ຫຼາຍໆໆໆ. ບົກແລ້ວ ນ້ຳເຮົານີ້ກໍເປັນສີຕ່າງແຫຼະ. ກິນນີ້ກໍຍາກໆໄດ໋ທຸກຄົນ ນອກຈາກຕົ້ມເອົາ. ຢູ່ບໍ່ໄດ້ແລ້ວທຸກຄົນ ບາດນີ້. ໝັດອີ່ສັງສະມາຫຼາຍແທ້ໆ. ບໍ່ດັງໄຟໄລ່ມັນບໍ່ໄດ້ໄດ໋ ແນວນີ້. ມາກັບໄຟມາ. ໂອ້ຍ ບໍ່ໄດ້ແລ້ວ ຫຼາຍເກີນ ຫຼາຍເກີນ. ດັງໄຟແລ້ວທຸກຄົນບາດນີ້. ໄດ້ຫຍັງກິນອ້າຍ? ໂອ້ ຖືໜັງຄວາຍ. ໃຄແຕ່ວ່າທາງອ້າຍເພິ່ນຖືໜັງທຸກຄົນ. ຈີ່ໜັງນີ້ແຫຼະກິນທຸກຄົນເອີຍ. ພໍດີຫິວເຂົ້າເລີຍ. ອ້າວ ບາດນີ້ ອັນໃດຄັກໄກ່ຫະ? ຄັກມັນຕີປີກບໍ່? ມັນຕີແຮງເນາະ. ຈີ່ໜັງເຂັມທຸກຄົນ ທັບໜັງເຂັມ. ຕ້ອງກິນຕອນຮ້ອນໆນີ້ເດ້ທຸກຄົນ. ເຂົາເຈົ້າເອີ້ນວ່າກິນຊີ້ນເຂົ້າຍັງ ກິນໜັງເຂົ້າໝົດ. ມາທຸກຄົນກິນເຂົ້ານຳກັນ. ໄດ້ໜັງແຫ້ງອ້າຍເພິ່ນຊື້ມາທຸກຄົນ. ນັ້ນແຫຼະ ຂຶ້ນມາໃໝ່ໆກໍຈະເປັນແບບນີ້ແຫຼະ. ມື້ນີ້ຂຶ້ນມາສອງຄົນ ທາງທີມງານບໍ່ໄດ້ຂຶ້ນມາ ບໍ່ຮູ້ວ່າຊິເປັນຈັ່ງໃດນະ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍຊິໄດ້ເດີນທາງຕໍ່ກັບອ້າຍເພິ່ນພຸ້ນແຫຼະ. ເປົ້າໝາຍຂອງເຮົາກໍຄືຢູ່ເຊນວນພຸ້ນແຫຼະ ແມ່ນບໍ່ອ້າຍ? ຢູ່ລຳເຊນວນ ຈ່າຍທ່າພະລັງ. ແຕ່ເຮົາຕ້ອງຢູ່ບ່ອນທີ່ມັນມີແຫຼ່ງນ້ຳແມ່ນບໍ່? ເພາະສະນັ້ນແລ້ວ ໂອ້ຍ ຫິວນ້ຳທຸກຄົນເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ພັກຜ່ອນນັ້ນນີ້ກໍປະມານວ່າ 30-40 ນາທີພຸ້ນແຫຼະ. ຕອນນີ້ບ່າຍໂມງເຄິ່ງແລ້ວທຸກຄົນ ເຮົາຊິໄດ້ເດີນທາງໄປກ່ອນນະ ເພື່ອຊິຮອດບ່ອນຢູ່ນີ້ກໍປະມານ 2 ໂມງປາຍທຸກຄົນ. ໄປ ບາດນີ້ ມາຮອດນີ້ໄດ້ພັກຜ່ອນກ່ອນເລັກນ້ອຍທຸກຄົນເອີຍ. ຟັງສຽງໄກ່ປ່າທຸກຄົນ. ໂອ້ ໄກ່ປ່າຫຼາຍອີ່ຫຼີແຖວນີ້. ໂອ້ ມ່ວນທຸກຄົນ ມາປ່ານີ້ ສຽງນົກສຽງໄກ່. ໂອ້ ຫຼາຍອີ່ຫຼີນະທຸກຄົນ. ແຕ່ວ່າສຽງນົກໂຕນີ້ ບ່າວສັນຍາມ່ວນໆໃນຫູ. ເຮົາໄດ້ຍິນແບບສຽງມັນເພີນໆໄປເລີຍທຸກຄົນເອີຍ. ອັນນັ້ນຄືສຽງໄກ່ປ່ານະ ມັນຕື່ນບ່າວສັນຍາ ໄກ່ປ່າສີ່ໂຕ ເພາະວ່າມັນເຂ່ຍຕາມຖະໜົນຫົນທາງຢູ່ນີ້. ລົດເຮົາສັນຈອນໄດ້ແຕ່ພຽງນີ້ທຸກຄົນ. ບັດນີ້ເຮົາຊິໄດ້ເດີນທາງລົງນະ ທາງອ້າຍເພິ່ນເດີນທາງໄປກ່ອນແລ້ວທຸກຄົນເອີຍ. ຊິຈອດໄວ້ນີ້ແຫຼະລົດ. ເຮົາຊິໄປຫາເບິ່ງແຫຼ່ງນ້ຳຢູ່ລຸ່ມພຸ້ນແຫຼະທຸກຄົນ. ຈັກຊິພໍ້ແຫຼ່ງນ້ຳຫຼືບໍ່ທຸກຄົນເອີຍ. ມັນແຫ້ງແຫຼະ ໃບໄມ້ມັນຫຼົ່ນຍາມນີ້ ມັນກອບໝົດແຫຼະ. ຍ່າງ ໂອ້ ສຽງນັ້ນນີ້ບໍ່ໃຫ້ເວົ້າ. ມາຮອດນີ້ກະ 2 ໂມງປາຍແລ້ວທຸກຄົນ 2 ໂມງເຄິ່ງແລ້ວນະ. ເອົາເຄື່ອງຂອງໄວ້ນີ້ກ່ອນທຸກຄົນ ເຮົາຊິໄປຫາເບິ່ງແຫຼ່ງນ້ຳກ່ອນນະ. ຫຼັງຈາກນັ້ນເຮົາບໍ່ຮູ້ວ່າເຮົາຊິພັກບ່ອນໃດ ຄັນວ່າເຮົາໄດ້ນ້ຳເຮົາຈັ່ງຊິເບິ່ງ ຫຼືວ່າໂຟກັສບ່ອນພັກໃໝ່. ແຕ່ວ່າບ່ອນນີ້ນີ້ ໂອ້ຍ ມັນແຫ້ງແຮງທຸກຄົນ ແຫ້ງແລ້ງເລີຍນະ. ຕອນນີ້ໄດ້ແຕ່ພາວະນາໃນໃຈທຸກຄົນ ກໍຄືຢາກໃຫ້ພໍ້ແຫຼ່ງນ້ຳ ພໍໄດ້ພັກຢູ່ອາໄສ. ບໍ່ຮູ້ວ່າຊິມີນ້ຳຫຼືບໍ່. ເປັນໃດອ້າຍ ມີຢູ່ບໍ່? ເສັດ ບາດນີ້ຈັກຊິມີຫຼືບໍ່. ໂອ້ຍ ທຸກຄົນເອີຍ ຄັນບໍ່ມີນ້ຳນີ້ເຮົາແຫ້ວເລີຍນະ. ບໍ່ຮູ້ວ່າເຮົາຊິໄປຢູ່ແຈໃດເລີຍນະ ຄັນບໍ່ມີນ້ຳນີ້. ຊ່ວງນີ້ກໍຫິວນ້ຳກິນອີກຢ່າງກໍໄດ້. ປາດໂທ້ ທຸກຄົນ ລົງມານີ້ມີແຕ່ຮອຍໝູມີທ່ຽວ. ປາດໂທ້ ທຸກຄົນ ເບິ່ງນີ້ ມັນໂດດແຕກຖີບເລີຍ. ບັກເວີ ທຸກຄົນເອີຍ. ໂອ້ໂທ້ ສະກະແຕກຖີບໝົດເລີຍນີ້. ນີ້ ບ່ອນມັນແມບ ມັນເຮັດວຽກເທົ່ານີ້. ໂທ້ ແມ່ນໝົດເລີຍທຸກຄົນ. ໄປ ບາດນີ້ເຮົາຊິນຳເບິ່ງແຫຼ່ງນ້ຳກ່ອນນະ ບໍ່ຮູ້ວ່າຊິມີຫຼືບໍ່. ໄປໄດ້ອ້າຍ ນ້ຳມີຢູ່ບໍ່? ແຫ້ງໄປບາງທີນີ້ນະ ນ້ຳ. ໂອ້ ແລ້ວບາດນີ້ທຸກຄົນເອີຍ. ບໍ່ຈັກຫຼາຍໄດ້ຫຍັງວະ. ບໍ່ມີນ້ຳກິນນີ້ກໍຢູ່ບໍ່ໄດ້ແລ້ວ ຢູ່ບໍ່ໄດ້ແລ້ວ. ໄປຫາເລາະທາງໃດອີກບາດນີ້? ລົງໄປເບິ່ງລຸ່ມອີກ ລົງໄປເບິ່ງຢູ່ລຸ່ມພຸ້ນລະທຸກຄົນເອີຍ. ຍ້າຍທີ່ ຫຼືວ່າຍ້າຍສະຖານທີ່ກ່ອນບາດນີ້. ນີ້ທຸກຄົນ ນ້ຳກິນ ນ້ຳກິນນ້ຳໃຊ້ປະມານນີ້ລະທຸກຄົນ. ທາງອ້າຍເພິ່ນເລາະຂຶ້ນໄປເບິ່ງອີກ. ໂອ້ຍ ມັນຊິເປັນຕາໄດ້ຢູ່ບໍ່ນີ້? ທາງອ້າຍເພິ່ນວ່າຂວັດເອົາ. ໂອ້ ທຸກຄົນ ແຕ່ບໍ່ຮູ້ວ່າມັນຊິໃຊ່ຫຼືບໍ່ນະ. ເຮົາຊິໄດ້ຂວັດເອົາຄືນ້ຳສ້າງນີ້ເດີທຸກຄົນ. ເບິ່ງ ຊິຂວັດລອງເບິ່ງ. ມີຢູ່ທຸກຄົນ. ນີ້ ແຕ່ວ່າເຮົາຊິໄດ້ລໍດົນເຕີບເດີທຸກຄົນ ເພື່ອມັນຊິໃສ. ໂອ້ ຊິເປັນຕາກິນຢູ່ບໍ່ແນວນີ້? ເຮົາເລືອກກໍຕ້ອງເລືອກແຫຼ່ງນ້ຳໃຫ້ມັນຖືກທຸກຄົນ. ຄັນບໍ່ຖືກແຫຼ່ງນ້ຳນີ້ຫິວເລີຍນະ. ເຮົາຊິສະແລ້ວໃຫ້ມັນອອກໃໝ່ ບໍ່ຮູ້ວ່າມັນຊິໃສຫຼືບໍ່. ໂອ້ຍ ຂຸດບໍ່ໄດ້ອັນນີ້ທຸກຄົນເອີຍ ມັນໄດ້ແຕ່ສ່ຳນີ້. ບໍ່ໄດ້ ບໍ່ໄດ້ ບໍ່ໄດ້. ມັນຊິເປັນຕາກິນຢູ່ບໍ່ອ້າຍນີ້? ຈັງຫວະນີ້ໄດ້ລອງເບິ່ງນີ້ ສະເບິ່ງດູ. ໂອ້ຍ ທຸກຄົນເອີຍ ບໍ່ເປັນຕາກິນນີ້ກະຈະເປັນນີ້ແຫຼະ ແຕ່ນີ້ເນາະ. ມັນລຳບາກເນາະ. ແມ່ນ ມາຍາມແລ້ງນີ້. ໂອ້ ຢູ່ເທິງນີ້ບໍ່ມີແລ້ວເນາະ. ເບິ່ງຄັກແລ້ວບໍ່? ເຫຼືອແຫຼ່ງດຽວນີ້ແຫຼະ. ຄັນມັນອອກບໍ່ກໍໄຄທຸກຄົນເອີຍ ຄັນວ່າບໍ່ອອກບໍ່ນີ້ກໍແຫ້ວ. ແຕ່ວ່າຕັກນີ້ກໍຊິລຳບາກໄດ໋ ຕ້ອງຄ່ອຍຕັກໄດ໋ ແມ່ນບໍ່? ນ້ຳຢູ່ໃນໂຫດຫີນ ເພື່ອເອົາຊີວິດລອດ ລຳບາກທຸກຄົນ. ເປັນໃດ ຊິເປັນຕາໄດ້ກິນຢູ່ບໍ່ອ້າຍ ອັນນີ້ຮະ? ບໍ່ຊົງ ບໍ່ຊົງ ບໍ່ຊົງແລ້ວທຸກຄົນເອີຍ. ມັນບໍ່ອອກໄດ້ ເຊິ່ງຈິງລິງຢູ່. ໂອ້ຍ ຕາຍ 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 ເຜີເປັນເຜີນີ້. ໄປ ໄປ ໄປໝ່ອງໃໝ່ນະ ໄປ ໄປຫາໝ່ອງໃໝ່ ຫາໝ່ອງໃໝ່ແລ້ວທຸກຄົນເອີຍ. ໄປທຸກຄົນ ປ່ຽນເສັ້ນທາງໃໝ່ບາດນີ້ ຫາບ່ອນທີ່ມັນມີແຫຼ່ງນ້ຳພຸ້ນແຫຼະ. ນ້ຳເຮົາຢາກໜຶ້ງເຂົ້າຢາກກິນກໍແທບຈະບໍ່ມີເລີຍທຸກຄົນເອີຍ ມັນແຫ້ງແລ້ງແລ້ວ. ມີແຕ່ວ່າຊິໄດ້ເດີນທາງໄປຫາບ່ອນທີ່ມັນມີນ້ຳມີໃນ. ເສັ້ນທາງນີ້ຄົນບໍ່ໄດ້ສັນຈອນແຕ່ດົນໆແລ້ວທຸກຄົນເອີຍ. ມີແຕ່ເຮົາກັບອ້າຍເພິ່ນ ຕາມຫາແຫຼ່ງນ້ຳກ່ອນ. ພໍ້ແຫຼ່ງນ້ຳແລ້ວທຸກຄົນບາດນີ້. ໂອ້ຍ ມີແຮງຄືຊິບໍ່ຕາຍແລ້ວບາດນີ້. ນ້ຳບໍ່ອຶດເນາະອ້າຍບາດນີ້ເນາະ. ຮອດອາບທຸກຄົນ. ໂອ້ ນ້ຳຢູ່ພຸ້ນກໍມີ ໃນນີ້ກໍມີນີ້ ນີ້ ແລ້ວກໍຢູ່ເທິງພຸ້ນກໍມີທຸກຄົນ ມີທຸກມຸມທຸກບ່ອນເລີຍບາດນີ້. ເອົາ ເຮົາຊິໄດ້ພັກຜ່ອນນີ້ກ່ອນທຸກຄົນ ເພາະວ່າມັນຄ່ຳມັນມືດແລ້ວນະ. ຕອນນີ້ກໍ 4 ໂມງປາຍແລ້ວ ຊິເຂົ້າ 5 ໂມງແລ້ວທຸກຄົນເອີຍ. ມື້ອື່ນພຸ້ນແຫຼະຈັ່ງວ່າກັນໃໝ່ ຈັ່ງຊິຫາທີ່ພັກໃໝ່ດີໆນະ ເພາະວ່າເຮົາຢາກໄປຫາເລາະເບິ່ງຕົ້ນໝາກໄມ້ ກໍຈັກຊິພໍ້ຫຼືບໍ່ ມັນຄ່ຳແລ້ວ. ໄປທຸກຄົນ ບາດນີ້ ຫຼັງຈາກເຮົາພັກຜ່ອນໃນນີ້ເຫິງເຕີບແລ້ວທຸກຄົນ ຕາເວັນກໍຄ່ຳແລ້ວ 4 ໂມງຊິເຂົ້າ 5 ໂມງແລ້ວ ເຮົາຊິໄດ້ຂຶ້ນໄປຫາຕໍ່ໄກ່ນີ້ແຫຼະ ຕາມຈ້າຍນີ້ແຫຼະທຸກຄົນເອີຍ. ແຕ່ວ່າມື້ນີ້ມາດ້ວຍໂຕໃໝ່ເດ້ທຸກຄົນ ຜູ້ເສື້ອລາຍພາງ ລາຍພາງໄກ່ ແລ້ວກໍເຮົາຊິເອົາລູກຊາຍຫຼ້າໄປຕໍ່ນະ. ອັນນີ້ບໍ່ຮູ້ວ່າຊິເປັນຈັ່ງໃດທຸກຄົນ ເອົາມາໃໝ່ນະ ທາງເພິ່ນນີ້ຊິໄປລອງໃໝ່ກໍວ່າແມ່ນ. ໄປທຸກຄົນໄປລຸ້ນນຳກັນ. ທາງອ້າຍເພິ່ນກໍຊິໄປຫາຕົ້ນໝາກໄມ້ ຊິໄປທາງໃດອ້າຍ? ຈະຊິໄປທາງໃດແຫຼະ? ຊິລຽບຈ້າຍນີ້ແຫຼະ. ອໍ ແຕ່ວ່າເຫັນຕົ້ນໝາກແດໄກ່ນະ ບາງທີກໍບໍ່ໄດ້ມາ ບາງທີກໍມາ. ຖ້າວ່າມັນເປັນຕາຢູ່ກໍຊິຢູ່ໄປ ຊິຢູ່ເນາະ. ມີແຕ່ວ່າຂ້ອຍຊິຢູ່ຄົນດຽວຖ້າໃນນີ້ເນາະ. ໂອເຄທຸກຄົນ ຢາກກິນເຂົ້າພຸ້ນແຫຼະ ຈັ່ງຊິມາ. ໄດ້ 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 ໄປ ລຸຍ ບາດນີ້ທຸກຄົນ ເຮົາກໍໄດ້ ຢ່າມັນຄ່ຳມັນມືດ. ຕາເວັນກໍເລີ່ມຊິຕົກດິນແລ້ວທຸກຄົນເອີຍ. ທາງເຮົາກັບອ້າຍເພິ່ນກໍໄດ້ແຍກທາງກັນໄປກໍວ່າແມ່ນ ເພື່ອຊິໄປຫາລັດແລງ. ຄືທາງເຮົານີ້ກໍຊິໄດ້ໄປຕໍ່ໄກ່ທຸກຄົນ ນີ້ ຈະໄດ້ໄປຄົນດຽວນະ. ພຸ້ນແຫຼະ ເຮົາຊິຂຶ້ນຕໍ່ຢູ່ເທິງພຸ້ນ ທາງໜອງຄວາຍພຸ້ນແຫຼະທຸກຄົນເອີຍ. ເຮົາປັກຄືນແລ້ວເປັນທີ່ຮຽບຮ້ອຍທຸກຄົນນີ້. ອັນນີ້ຈະເປັນໜອງຄວາຍນະ. ແຖວນີ້ຈະບໍ່ມີຜູ້ຄົນມາເລີຍທຸກຄົນເອີຍ. ແຕ່ວ່າຊ້າງມີທຸກຄົນ ຊ້າງນີ້ມັນມາໃນນີ້ ຮອຍມັນໃໝ່ໆເລີຍ ເມື່ອວານມື້ຊືນນີ້ໂລດ. ເຮົາຕ້ອງຟັງລະຫັດຊ້າງ ຢ່າມັນມາທຸກຄົນ. ພາວະນາໃນໃຈບໍ່ໃຫ້ມັນມາໃກ້ໃນນີ້ນະ ເພາະວ່າມັນເປັນຊ້າງປ່າ ມັນດຸເດືອດນະທຸກຄົນ. ບໍ່ເຂົ້າທຸກຄົນເອີຍ ມັນຄ່ຳແລ້ວ ມັນຄ່ຳກ່ອນນະ ໄກ່ປ່າກໍຂັນຢູ່ທຸກຄົນ. ໂອ້ຍ ເສຍດາຍໝາກຄ່ຳ ຢ່າມັນທຸກຄົນ ຕອນເຊົ້າຈັ່ງລຸ້ນກັນໃໝ່ນະ. ຊິເມືອໜຶ້ງເຂົ້າໜຶ້ງນ້ຳກ່ອນ ຄ່ຳແຮງແລ້ວທຸກຄົນເອີຍ. ບໍ່ຮູ້ວ່າເຮົາມາທາງຖືກຫຼືບໍ່ ໄຟເຮົາກໍບໍ່ໄດ້ເອົາມາ ເພື່ອເຮົາຍ່າງມາຮອດນີ້ ພໍດີມືດຄັກອີ່ຫຼີ ຈົນບໍ່ເຫັນຫຸງເຫັນເຮືອງ. ໂອ້ຍ ຖືກມັນຈະໄຟທຸກຄົນເອີຍ ເຮົາກໍບໍ່ເຄີຍມາຈັກເທື່ອ. ບໍ່ຮູ້ທາງໄປເລີຍທຸກຄົນ ບາດນີ້ ຈະແມ່ນມັນຄັກ ໄຟກໍບໍ່ໄດ້ຖື. ເຮົາບໍ່ຮູ້ວ່າເຮົາຊິໄປທາງໃດ ເຮົາຊິນອນແບບໃດອັນນີ້ຮະ. ໄປທຸກຄົນ ເຮົາຊິຍ່າງໄປຕາມຮ່ອງເລື້ອຍໆນີ້ແຫຼະ ເພາະວ່າຊິເອີ້ນຫາອ້າຍເພິ່ນກໍບໍ່ຮູ້ວ່າເພິ່ນໄປຢູ່ທາງໃດແຈໃດແຫຼະນະ. ໂອ້ຍ ມາຮອດຖ້ຳເປັນທີ່ຮຽບຮ້ອຍທຸກຄົນເອີຍ ເພື່ອຊິຫາເຫັນກະຈົນມືດຈົນຄ່ຳ ງົມຫາ. ໂອ້ຍ ທຸກຄົນ ເຮົາບໍ່ຮູ້ເຂດ ເຮົາກໍມາຄ່ຳ ເພາະວ່າບ່າວສັນຍາຕໍ່ໄກ່ໃຫ້ມັນ 5 ໂມງປາຍແລ້ວ ຊິເຂົ້າ 6 ໂມງແລ້ວນະ. ປັກຄືນແລ້ວກໍພໍດີຄ່ຳທຸກຄົນ ໄກ່ກໍບໍ່ໄດ້ເຂົ້າມາຊ້ຳ ໄກ່ປ່າກໍໄດ້ ໄດ້ຍິນຢູ່ສຽງມັນຂັນ ມັນບໍ່ມາ ເພາະວ່າມັນຂຶ້ນຄອນແລ້ວທຸກຄົນ. ກໍເລີຍວ່າງົມມາອີກແຕ່ເທິງພຸ້ນ ມາຮອດທີ່ຢູ່ແລ້ວ. ບາດນີ້ມີແຕ່ບ່າວສັນຍາຊິໜຶ້ງເຂົ້າໜຶ້ງນ້ຳຖ້າພັນໃຫຍ່ເພິ່ນ ບໍ່ຮູ້ວ່າເພິ່ນຊິມາຈັກໂມງ. ເຮົາຊິໄດ້ນອນຖ້າເພິ່ນໃນນີ້ແຫຼະທຸກຄົນເອີຍ. ໄປໜຶ້ງເຂົ້າໜຶ້ງນ້ຳກ່ອນບາດນີ້ ຢ້ານເພິ່ນຫິວເຂົ້າທຸກຄົນ. ໂອ້ ໄຟຈະມາແຫ້ງແທ້ບາດນີ້ ບໍ່ໄດ້ລະ ຈັກໜ້ອຍຊິໄໝ້ຫວດອີກ ໂອ້ຍ. ໄຟມັນແຫ້ງໂພດທຸກຄົນເອີຍ. ເອົາສ່ຳນີ້ແຫຼະ ເອົາແບບບໍ່ແຫ້ງພໍປານໃດ. ເຮົາຈະໄດ້ນອນຖ້າເພິ່ນໃນນີ້ແຫຼະທຸກຄົນເອີຍ ຫຼັງຈາກໜຶ້ງເຂົ້າໜຶ້ງນ້ຳສຸກນະ. ແຕ່ວ່າມື້ນີ້ບໍ່ມີຂອງກິນທຸກຄົນ ຈັກເຮົາຊິກິນຫຍັງມື້ນີ້. ບ່າວສັນຍາວ່າຊິໄປຫາເລາະແທງປາໃນນີ້ແຫຼະ ຫຼືວ່າຫາພັນປາໜ້ອຍ ຄັນມັນຊິມີເດ້ທຸກຄົນ. ເຮົາຊິໄດ້ຖ້າອ້າຍເພິ່ນ ຈົນກວ່າອ້າຍເພິ່ນມາ. ບັນຍາກາດຍາມກາງຄືນທຸກຄົນເອີຍ. ໂອ້ ທຸກຄົນເອີຍ ເພື່ອຊິສຸກນີ້ກໍພໍແຮງເຕີບ. ເຮົາບໍ່ຮູ້ໝ່ອງເຮົາຊິນອນທຸກຄົນ ກໍຄືມັນຫາບ່ອນນອນຍາກນະ. ຊິກວາດບ່ອນນອນກໍຊິນອນໃນນີ້ແຫຼະຄົນດຽວ ເພື່ອຖ້າອ້າຍເພິ່ນມາ. ອ້າຍເພິ່ນວ່າບາງທີກໍແຈ້ງທຸກຄົນ ບາງທີກໍເດິກ ເພິ່ນວ່າຍັງວ່າບໍ່ໄດ້. ບາງທີພໍຕົ້ນໝາກໄມ້ເພິ່ນກໍຊິນອນຈົນແຈ້ງ ເພິ່ນວ່າເພິ່ນຈັ່ງຊິກັບມານະ. ບ່າວສັນຍາຈະໄດ້ພັກແຮມຢູ່ຄົນດຽວໃນປ່າໂດຍລຳພັງທຸກຄົນເອີຍ. ແປງບ່ອນຢູ່ບ່ອນນອນກ່ອນທຸກຄົນ. ບາດນີ້ເຮົາກໍຊິໄດ້ພັກຜ່ອນກ່ອນທຸກຄົນເອີຍ. ກໍຄືເຮົາມັດມ້ຽນສະຖານທີ່ກໍຄືຮຽບຮ້ອຍເປັນທີ່ຮຽບຮ້ອຍທຸກຄົນເອີຍ. ເຮົາຊິໄດ້ນອນນີ້ແຫຼະ ນອນຖ້າອ້າຍເພິ່ນນະ. ແຕ່ວ່າບໍ່ຮູ້ວ່າເພິ່ນຊິມາຈັກໂມງຈັກໂມງທຸກຄົນ. ເຂົ້ານ້ຳຖ້ຳປາເຮົາກໍຍັງບໍ່ທັນໄດ້ກິນເທື່ອ ຊິຖ້າເພິ່ນກ່ອນທຸກຄົນເອີຍ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ບ່າວສັນຍາກໍຊິໄດ້ຈົບຄລິບພຽງເທົ່ານີ້. ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ ບໍ່ວ່າພໍ່ໆແມ່ໆ ແລະ FC ທຸກທ່ານທີ່ເບິ່ງຄລິບນີ້. ເອົາ ທຸກຄົນ ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.